ຫຼານເພິ່ນຢູ່ລາວນີ້ນະ ແຕ່ວ່າລາວຢູ່ອອສເຕຣເລຍພຸ້ນແຫຼະພີ່ນ້ອງນີ້ 1,500,000 ກີບ ນີ້ ເພິ່ນຈ້າງໃຫ້ນ້ອງມະນາວຫອມແກ້ມຜົວໃຫ້ເພິ່ນເບິ່ງ ເພິ່ນວ່າ ວ່າຫຍັງ ຄັນວ່າມະນາວບໍ່ຫອມນີ້ ເພິ່ນບໍ່ໄດ້ໃຫ້ເດ້ ເພິ່ນວ່ານະ. ເອົາເບິ່ງດູບາດນີ້ ກ້າບໍ່? ແມ່ນຊິລັກຫອມແຕ່ສອງຄົນຢູ່ບ່ອນນອນບໍ່ໄດ້ໃດ໋. ໄດ້ຢູ່ ຫອມມັນບໍ່ເປັນຕາອາຍປານໃດພີ່ນ້ອງເອີຍເນາະ. ກ້າບໍ່? ກ້າ. ຄັນກ້າ ເອົາເບິ່ງດູ ຄັນກ້າ ເອົາ ເອີຍ ເຂີນເດ້. ຂອບໃຈເດີ ຊື້ອັນທີ່ນອນໃຫ້ນະ ໃຈຫຼາຍ ຢູ່ດີມີແຮງ. ໃຫ້ບ່າວສິດລາວໄປເອົາ ຖ້າຮອດ ທີ່ນອນ ແລ້ວກະມີຜ້າຫົ່ມ ແລ້ວກະຊິມີມຸ້ງ ຫຍັງອີກ ຖ້ວຍບ່ວງຂອງຈານມີເບິດລະບໍ່? ບໍ່ມີ. ຂອບບຸນຂອບຄຸນທີ່ເອື້ອຍທີ່ທັງສອງເພິ່ນຝາກເງິນມາໃຫ້ ທີ່ເຫັນດີເຫັນງາມນຳ ກະຂອບມົກຂອບໃຈຫຼາຍໆ. ໂດຍ. ຜູ້ຂ້າກໍຊິບໍ່ເຮັດໃຫ້ຜິດຫວັງນະ. ໂດຍ. ສູ້ຕໍ່ ສູ້ຈົນລົ້ມລຸກຄຸກຄານພຸ້ນລະໄປ. ໂດຍ. ສຸດຄວາມສາມາດ ເນາະ ສຸດຄວາມສາມາດ. ອ້າວ ລະຂໍ ກາບທັກທາຍສະບາຍດີ ແລະ ສະຫວັດດີ FC ຂອງຕຸສິດເບິດສູ່ຄູ່ສູ່ຄົນເດີພີ່ນ້ອງ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ພາຍໃນ ແລະ ກໍຕ່າງປະເທດເດີພີ່ນ້ອງ. ພົບພໍ້ກັນກັບຕຸສິດຍາມເຊົ້າ ເຊົ້າມື້ນີ້ ຖືວ່າພົບພໍ້ກັນແຕ່ເຊົ້າມື້ນີ້ຢູ່ເຮືອນນ້ອງມະນາວພີ່ນ້ອງເອີຍເນາະ. ຫາກະເຫັນໜ້າແດດພີ່ນ້ອງ ຈ່າງປ່າງມື້ນີ້ ແຕ່ກໍຍັງມີເມກຄຶ້ມຢູ່ໜ້ອຍໜຶ່ງ ບໍ່ຫຼາຍ. ແຕ່ຄິດວ່າເພິ່ນຄືຊິໄປໄຮ່ໄປນາມື້ນີ້ ກໍເລີຍມາຫາເພິ່ນແຕ່ເຊົ້າເນາະ. ເອົາ ພີ່ນ້ອງ ຫຼັງຈາກທີ່ຕຸສິດໄດ້ເຮັດຄລິບແຈ້ງລົງໄປມື້ຄືນນີ້ ເຊື່ອວ່າ FC ຫຼາຍໆຄົນກໍຕິດຕາມເນາະ ແລະກໍເບິ່ງເນາະ ແລະກໍຮູ້ວ່ານ້ອງມະນາວມີຂ່າວຫຍັງ ພີ່ນ້ອງເອີຍເນາະ. ແລະກ່ອນອື່ນຕຸສິດກໍຂໍຂອບບຸນຂອບຄຸນ FC ທຸກທ່ານທຸກຄົນເດີພີ່ນ້ອງເດີ ທີ່ຄອມເມັນເຂົ້າມາ ທີ່ກົດໄລກົດແຊ ແລະກໍທີ່ເບິ່ງຄລິບໃຫ້. ມື້ຄືນນີ້ເຂົ້າໄປອ່ານນະ ປໍ ຈັກຊິຕອບຈັ່ງໃດພີ່ນ້ອງເອີຍເນາະ. ໄປອ່ານເບິ່ງຄອມເມັນ ຖືວ່າຜູ້ທີ່ເບິ່ງຕິດຕາມນີ້ ຢູ່ລາວກໍມີຫຼາຍ ຢູ່ແຂວງບໍ່ແກ້ວ ຢູ່ປາກເຊ ບໍລິຄຳໄຊ ທ່າແຂກ ສະຫວັນນະເຂດເອງກໍມີພີ່ນ້ອງ ຫຼາຍອີ່ຫຼີ ຫຼາຍອີ່ຫຼີທີ່ເບິ່ງເນາະ ຈາກທົ່ວລາວ. ບາດນີ້ໄປທາງໄທອີກ ຫຼາຍຈັງຫວັດທີ່ເບິ່ງກັບພີ່ນ້ອງເອີຍ ອ່ານກະ ໂດຍສະເພາະກັບກຸງເທບ ສະແກ້ວ ບຸລີລຳ ສີສະເກດ ອຸດອນ ຊຽງໃໝ່ ຊຽງລາຍ ມີເບິດ ເບິ່ງເບິດ. ໂອ້ຍ ຈັກຊິວ່າຈັ່ງໃດ ຂອບໃຈອີກເທື່ອໜຶ່ງພີ່ນ້ອງເນາະ ຖືວ່າມີກຳລັງໃຈຫຼາຍ ແລະກະທົ່ວໂລກອີກ ບໍ່ຈັກສະວີເດັນ ສະວິດເຊີແລນ ອອສເຕຣເລຍເນາະ ຫຼາຍພີ່ນ້ອງ ຫຼາຍ ຂອບບຸນຂອບຄຸນຫຼາຍໆ ແລ້ວກໍຢູ່ເມການະ ໂຕຍົງແຫຼະອັນນັ້ນເນາະ FC ໂຕຍົງເລີຍພີ່ນ້ອງນະ ຂອບບຸນຂອບຄຸນຫຼາຍໆເດີເນາະ. ເອົາ ຕຸສິດມາໃນມື້ນີ້ພີ່ນ້ອງເອີຍເນາະ ເຂົ້າເລື່ອງເລີຍຊະພີ່ນ້ອງເອີຍ ກໍຄືຂ່າວດີ ມີຂ່າວດີສອງເດ້ງເລີຍມື້ນີ້ ຂ່າວດີສອງເດ້ງເລີຍ. ສ່ວນເລື່ອງຜູ້ໃຫຍ່ທີ່ເພິ່ນສົ່ງມາມື້ຄືນນີ້ຫັ້ນເນາະ ພີ່ນ້ອງເອີຍເນາະ ທີ່ເພິ່ນອັນໂອນເງິນມາມື້ຄືນນີ້ຫັ້ນເນາະ ດຽວຊິແຈ້ງ ແລ້ວກໍສະເຫຼີຍໃຫ້ນ້ອງມະນາວກັບອ້າຍເກດມະນີເພິ່ນຮູ້ເລີຍໃນມື້ນີ້ເນາະ ໃນຄລິບນີ້ ມາເບິ່ງວ່າເພິ່ນຊິດີໃຈບໍ່ພີ່ນ້ອງເນາະ. ຕູ້ຊິດກະຄ່ອຍເວົ້າພີ່ນ້ອງເອີຍເນາະ ຢ້ານເພິ່ນໄດ້ຍິນ ຢ້ານບໍ່ເຊີໄພຣສ໌ ເຊື່ອວ່າມື້ນີ້ນະມີຂ່າວດີສອງເດ້ງເລີຍເດີພີ່ນ້ອງເດີ ບອກໄວ້ສ່ຳນີ້ວ່າຂ່າວດີສອງເດ້ງເນາະ ໃນຄລິບນີ້ເນາະ. ແຕ່ວ່າມື້ເຊົ້ານີ້ພີ່ນ້ອງ ກ່ຽວມາກ່ອນ ມື້ເຊົ້ານີ້ນີ້ ທາງນ້ອງມະນາວເພິ່ນໄດ້ຍ່າງຂຶ້ນໄປເຮືອນຕູ້ຊິດ ກໍຄິດວ່າເພິ່ນມີວຽກມີງານອີ່ຫຍັງຫຼາຍຊັ້ນດອກເນາະ ຕົກໃຈຢູ່ເຫັນເພິ່ນຍ່າງໄປຜູ້ດຽວ ກະເພິ່ນໄປເພິ່ນວ່າຢາກໃຫ້ສັກຢາຄຸມໃຫ້ເນາະ ແຕ່ວ່າອີ່ແມ່ກໍເລີຍວ່າ ໂອ້ ແຕ່ວ່າຜົວເພິ່ນມານີ້ກະອາທິດກວ່າແຫຼະ ມັນຊິທັນຢູ່ບໍ່ມະນາວ ວ່າຊັ້ນເດ. ແຕ່ກະຖ້າຟັງເບິ່ງ ບາງຄົນບໍ່ຕິດກະເຫິງຢູ່ໃດ໋ພີ່ນ້ອງເອີຍເນາະ ບໍ່ເປັນຫຍັງ ຟັງເບິ່ງມື້ແລງ ແລະແມ່ນຕູ້ຊິດຊິໂທໃຫ້ຜົວເອື້ອຍເພິ່ນຊື້ອັນແນວ ກ່ອນເຮົາຊິສັກບາດນີ້ພີ່ນ້ອງ ຕ້ອງຊື້ ຕ້ອງແຕັດຍ່ຽວເບິ່ງກ່ອນ ຕ້ອງກວດເບິ່ງກ່ອນວ່າມີແລ້ວບໍ່ ຫຼືຍັງບໍ່ມີ ຄັນມີແລ້ວແມ່ນສັກບໍ່ໄດ້ ຄັນບໍ່ມີແລ້ວເຮົາຈັ່ງສັກເນາະ. ແຕ່ອີ່ແມ່ວ່າຄືຊິບໍ່ມີດອກ ອີ່ແມ່ວ່າ ເພາະວ່ານ້ອງມະນາວລາວສັກຢາທີ່ປົວພະຍາດລາວນະ ຂໍໂທດນຳເນາະ ນ້ອງມະນາວວ່າລາວບໍ່ໄດ້ປະຈຳເດືອນ ລາວບໍ່ໄດ້ມາໄດ໋ພີ່ນ້ອງ ບໍ່ແມ່ນວ່າບໍ່ໄດ້ມາຄາຜົວລາວມາໄດ໋ ບໍ່ໄດ້ມາແຕ່ເຫິງ ຕັ້ງແຕ່ຄາລາວສັກຢາ. ອີ່ແມ່ວ່າ ຄັນວ່າບໍ່ມີປະຈຳເດືອນນີ້ບໍ່ມີລູກເນາະ ບໍ່ມີລາວວ່າ ແຕ່ກໍລຸ້ນເບິ່ງມື້ແລງພີ່ນ້ອງເອີຍເນາະ ມື້ແລງ ຖ້າເຮົາຊິສັກເລີຍກໍເປັນໄປບໍ່ໄດ້ເນາະ ແຕ່ຊິສັກ ຖ້ານ້ອງມະນາວເນາະ ຫຼືວ່າຄອບຄົວລາວ ແຕ່ທຳອິດ ແຕ່ທີແລກວ່າຢາກສັກເດີ ຕັ້ງແຕ່ຜົວລາວມາເນາະ ຕັ້ງແຕ່ຕັດສິນໃຈຊິຢູ່ຊິນອນນຳກັນແລ້ວ ສັກລັດໄວ້ໂລດແລ້ວແມ່ນທັນຕອນນັ້ນເນາະ. ແຕ່ວ່າປຸບປັບແບບນີ້ກະ ອີ່ແມ່ກໍວ່າຍອມຄືກັນ ແຕ່ຄືວ່າແຫຼະເນາະ ຄືພໍ່ສອນເພັດເນາະ ພໍ່ຮັກຕູ້ຊິດເວົ້າ ນ້ຳ ຄັນວ່າມັນຊິໄຫຼກະຈຳເປັນແຫຼະພີ່ນ້ອງເອີຍເນາະ ເຮັດໄດ້ຊະ ມັນຫ້າມບໍ່ໄດ້ເນາະ ເຮັດໄດ້ ຈຳເປັນ ບໍ່ເປັນຫຍັງເນາະ. ຕູ້ຊິດບໍ່ຄິດຕົງນີ້ດອກ ຕູ້ຊິດຄິດພຸ້ນ ຢາກໃຫ້ລາວມີມືມີຕີນ ມີລົດໄຖທຳມາຫາກິນ ມີເຮືອນບໍ່ງາມກໍໃຫ້ມັນໄຄກວ່ານີ້ເນາະ. ສ່ວນເລື່ອງລູກກະ ຖ້າວ່າມີອີ່ຫຼີກະ ແມ່ເພິ່ນກໍຊິມີຄວາມສາມາດລ້ຽງຢູ່ລະວ່າເນາະ ລູກສອງຄົນລາວຍັງລ້ຽງໃຫຍ່ ແລ້ວກໍນ້ອງມະນາວອີກເນາະ ແລ້ວກໍຜົວລາວກໍຫາເງິນເດ້ພີ່ນ້ອງ ແລ້ວກໍເພາະວ່າຕູ້ຊິດຄິດວ່າ ຕູ້ຊິດຄິດບວກໄວ້ ຄິດແນວດີໄວ້ ຄັນມີກະດີ ມີກະເຂົາຈະ ລູກລາວໄດ້ລ້ຽງລາວ ໄດ້ເບິ່ງລາວເນາະ ໄດ້ຊັ້ນແຫຼະ. ອ່ະ ພີ່ນ້ອງເອີຍ ດຽວຊິຂຶ້ນໄປແຈ້ງຂ່າວດີນຳກັນເນາະ ເຊື່ອວ່າເປັນຂ່າວດີ ມີຜູ້ໃຫຍ່ຈາກອາເມລິກາທັກມາແດ່ມື້ຄືນນີ້ ແລ້ວກະຜູ້ໃຫຍ່ຈາກອອສເຕຣເລຍ ຜູ້ໃຫຍ່ຢູ່ອອສເຕຣເລຍນີ້ເພິ່ນທັກມາແຕ່ຄືນນີ້ ຂ່າວດີຕົວມື້ຄືນນີ້ເດ້ພີ່ນ້ອງ ເປັນເອື້ອຍຮັກນະ ທີ່ເພິ່ນບໍ່ປະສົງອອກຊື່ອອກນາມ ເພິ່ນບໍ່ໃຫ້ບອກ ເພິ່ນບໍ່ໃຫ້ບອກວ່າເພິ່ນຊື່ຫຍັງ ແຕ່ເພິ່ນເປັນຄົນວຽງຈັນນີ້ເນາະ ເນາະ. ໂອເຄປະ ດຽວຕູ້ຊິດຊິພາພີ່ນ້ອງຂຶ້ນໄປເທິງນຳກັນເນາະ. ປັບກ້ອງກ່ອນໜ້ອຍໜຶ່ງ. ໂອເຄ ເພິ່ນຈັ່ງໃດເນາະ ອາບນ້ຳອາບໃນແລ້ວບໍ່ ຫຼືວ່າຈັ່ງໃດ? ຄຳວ່າເຊົ້າກໍຖືວ່າບໍ່ເຊົ້າປານໃດເດ້ພີ່ນ້ອງເອີຍ ເພາະວ່າຕອນນີ້ນັ້ນ ຢູ່ເຮືອນຕູ້ຊິດນະ ໂອ້ຍ ຕື່ນຕັ້ງແຕ່ 5 ໂມງ ນີ້ຄືຕອນນີ້ກໍ ມັນກໍ 7 ໂມງຍັງເນາະ ມັນກໍຕຽມໂຕອາບນ້ຳໄປວຽກໄປງານແຫຼະ. ສົ່ງກ່ຽວເຂົ້າເພິ່ນຕົວະນີ້. ເທຣນ ເທຣນ ແມ່ເຖົ້າເອີຍ ລູກເຂີຍມາແລ້ວ. ໂອ້ ແຮງມາແຕ່ເຮືອນຂ້ອຍພຸ້ນເນາະ. ອ້າວ ເຮັດຫຍັງເດ້ອັນນີ້ ກາເຟບໍ່? ກິນກາເຟ. ເອົາ ຮະ ມາຫົດຫວານ. ສະບາຍດີເດີ ອ້າຍເດີ. ສະບາຍດີ. ສະບາຍດີນ້ອງມະນາວ. ສະບາຍດີ. ເອົານ້ຳມາຫົດຫວານ. ໂອ້ ແມ່ເພິ່ນເຮັດພຽງໃຫ້ກິນບໍ່? ກິນ. ໂອ້ ຫົດນ້ຳຈວກໆຢູ່ເນາະ. ຂ້ອຍວ່າຫົດນ້ຳໄລ່ຂ້ອຍເມືອຊະດອກ. ຫົດນ້ຳເຮັດກິນບໍ່? ເອົາໄດ້ມະນາວ ສະບາຍດີເນາະ. ຄືນທີສາມທີ່ສາມີຫຼືຜົວເພິ່ນເຂົ້ານອນຢູ່ໃນເຮືອນພີ່ນ້ອງ. ລາວເຮັດຫຍັງ? ກິນກາເຟບໍ່? ກິນກາເຟ ດຽວມາຕົ້ມນ້ຳ. ບໍ່ດີເລີຍ. ຕົ້ມນ້ຳບໍ່ ປັກມັນບໍ່ຢາກດີບໍ່? ຄັນກຸ້ມຢູ່. ມັນຊັອດແລ້ວບໍ່ຈັກ? ຊັອດມັນຮ້ອນແຮງ. ໂອ້ຍ ມອດກ່ອນກວ່ານະ ມອດກ່ອນ ອັນຕະລາຍເດ້ຮະ. ໂອ້ຍ ເຮັດເປັນຕາຢ້ານແທ້ນີ້ ຄົນຕວດໆອອກຫັ້ນນະ. ບໍ່ເປັນຫຍັງ. ຮະ? ບໍ່ເປັນຫຍັງ. ມັນຊັອດນະ ເນາະ. ຫິວກຸ້ມຢູ່ ມອດ ມອດກ່ອນເປັນຫຍັງ? ສຽບຫູໃໝ່ລົງເບິ່ງເປັນຫຍັງ? ຄືເກົ່າ. ອັນນີ້ ຕວດດູຕິ. ບໍ່ເປັນຫາ ມັນເປັນແຕ່ຮູນັ້ນມັນນະ ມັນຊັອດໄດ້ຮູນະຫາ ຢ້ານມີນ້ຳມີຫຍັງຕົກລົງໄປນະ. ບໍ່ມີນ້ຳ ມັນໃຊ້ບໍ່ໄດ້ເບິດທຸກຮູ. ໂອ້ ປັກສຽບ ຕ້ອງຊື້ປັກສຽບທີ່ໃຫຍ່ກວ່ານີ້. ອັນນີ້ເປັນປັກສຽບຂະໜາດນ້ອຍ ແຕ່ມັນບໍ່ແພ້ແຮງໄຟ. ມີຄວັນຕວດ ຕວດອອກໃຫ້ກວ່າສູບຢາ. ໂອ້ ເອົ້າ ບໍ່ໄດ້ມາຫາວານນີ້ ໄປນາຢູ່ບໍ່? ໄປ. ກ່ຽວເຂົ້າ ຫຼືເກັບເຂົ້າ? ກ່ຽວສອງໄຮ່. ເອົ້າ ຄືວ່າຝົນຕົກກະກ່ຽວບໍ່? ຈັ່ງເວັນຝົນຕົກ. ຝົນຕົກຕອນບ່າຍນີ້. ແດດຢູ່ບໍ່ທາງພີ້? ກ່ຽວຕອນເຊົ້າ ແດດຕອນເຊົ້າ. ມັນບໍ່ຕົກລິນໃສ່ອີກເບິດຄືນ ມື້ຄືນນີ້ ປຽກແລ້ວ. ມັນຊິບໍ່ເນົ່າຊະບໍ່ເຂົ້າ? ຈັກເດ້. ຫາກເບິ່ງ ຄັນແດດມື້ນີ້ກໍຈັກວ່າແຫ້ງທັນເນາະ ແດດປຽກ. ແດດກໍມັດເຂົ້າແລ້ວ. ມັນບໍ່ໄດ້ແຊ່ນ້ຳ. ມັນບໍ່ແມ່ນວ່າຊາດແຊ່ນ້ຳເນາະ. ທຳ ມັນທຳຢູ່ເທິງ ແລ້ວມັນຍົດລົງຄືເກົ່າເນາະ. ຍົດລົງຄືເກົ່າ ຝົນເຊົາມັນກໍຍົດລົງຄືເກົ່າ. ຄັນຕົກຕະຫຼອດສາມມື້ສາມຄືນນີ້ ຮ້ອນ ເນົ່າໄປນະຕິ. ມັນເນົ່າແລ້ວ ມັນແຫ້ງບໍ່ທັນ. ກິນເຂົ້າເຊົ້າກັບຫຍັງມື້ນີ້? ບ່າວຈິດເພິ່ນເອົາຊີ້ນໝູມາໃຫ້. ນັ້ນ ຊື້ຊີ້ນໝູມາໃຫ້. ປ່ຽນຈາກກິນໜໍ່ໄມ້ແດ່ ແລ້ວກະປາເຂັງແດ່ ແລ້ວກະຫຍັງອີກ ຕຳບັກຫຸ່ງແດ່ເນາະ. ໄດ້ກິນຊີ້ນບາດນີ້ ຊີ້ນ. ດີ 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 ພາຜົວກິນຊີ້ນບາດນີ້. ພົດແລ້ວບໍ່ນ້ຳ? ຄວັນຕວດຢູ່. ຊິເຮັດຫຍັງກິນ? ຊິປີ້ງບໍ່? ປີ້ງ. ໂອ້ ໄດ້ບຳລຸງເນາະມື້ນີ້ເນາະ. ເຕີໄປນາແລ້ວບໍ່? ໄປເດ້. ຮັດນາແຕ່ເຊົ້າເນາະ ເຕເນາະ. ເອົາ ຄ່ຳແລ້ວກະ ໃຫ້ເພິ່ນຕົ້ມນ້ຳແລ້ວ ແລ້ວມານັ່ງພີ້ເດີ ທາງສາມີເພິ່ນ ແຕ່ວ່າເພິ່ນຍັງວົນກັບປາກສຽບ ຢ້ານປາກສຽບໄໝ້. ຂຶ້ນໄປຍັງມື້ເຊົ້ານີ້? ຂຶ້ນໄປໃຫ້ປ້າສັກຢາໃຫ້. ໄປສັກຢາ ຫາກບໍ່ມີຢາ ຊິໂທບອກພີ່ອ້າຍ ຕ້ອງເອົາແນວກວດມາກວດກ່ອນ ຖ້າມັນອັນມີກະສັກບໍ່ໄດ້ ຖ້າມັນບໍ່ມີຈັ່ງສັກໄດ້. ລາວວ່າຢາກສັກໂລດກໍບໍ່ໄດ້ເດ້ ຄິດຢາກສັກກໍໄປສັກໂລດ ມັນບໍ່ແມ່ນ ມັນບໍ່ໄດ້ແມ່ນແນວມັນເດ້ ມະນາວເອີຍ ຕ້ອງຈື່ເດີບາດນີ້. ເມືອບ້ານຄືບໍ່ບອກລູກສັກໃຫ້ ຄັນວ່າຢາກສັກຢາຄຸມ. ບໍ່ໄດ້ບອກເດ້ເນາະ ຢູ່ວ່າລາວບໍ່ມີຢາ. ໂອ້ຍ ລາວເປັນແພດ. ລາວເປັນແພດບໍ່? ເອີ. ແພດປະຈຳໝູ່ບ້ານຕິ? ປະຈຳໝູ່ບ້ານ. ຢາ ບາງເທື່ອລາວບໍ່ໄດ້ຊື້ ຂ້ອຍ ໂຄງການເຂົາເອົາມາໃຫ້. ຂ້ອຍນະບໍ່ຢາກກ້າວກ່າຍ ພີ່ນ້ອງເອີຍເນາະ ຢ້ານວ່າເກີນໄປໂພດ ຂ້ອຍກໍເລີຍຢາກໃຫ້ຊຸມເພິ່ນນັ້ນຕັດສິນໃຈເອງ. ແຕ່ເລື່ອງແບບນີ້ມັນຕ້ອງຕັດສິນໃຈໄວໄດ໋ ມັນບໍ່ແມ່ນແນວຫຼິ້ນ. ຊີວິດຄົນໜຶ່ງເນາະ ຖ້າວ່າເກີດກ້ອນເປັນກ້ອນກໍເປັນຄົນໂລດໄດ໋. ຢ່າມັນແຫຼະ ນ້ຳມັນຊິໄຫຼກໍຢ່າມັນ ປ່ອຍມັນໄຫຼເທົ່ານັ້ນແຫຼະ. ເອົາ ຖືວ່າກະຍັງດີກວ່າບໍ່ໄດ້ມາຖ່າຍຢູ່ເດ້ ພີ່ນ້ອງເອີຍເນາະ. ຖ່າຍຄລິບກະເວົ້າວ່າເພິ່ນກິນແຕ່ແກງໜໍ່ໄມ້ ກະຍັງມີຜູ້ຊື້ຊີ້ນໃຫ້ກິນເດ້ ດີໃຈນຳເນາະ. ຜູ້ໃດຊິຊ່ອຍທາງໃດກໍດີໃຈ ພີ່ນ້ອງເອີຍເນາະ. ສຳລັບຕູ້ສິດນະ ບໍ່ໄດ້ຄິດວ່າເປັນຫຍັງຄືບໍ່ໂທຫາຊັ້ນຊີ້ ບໍ່ ແລ້ວແຕ່ອັນຜູ້ຫຼັກຜູ້ໃຫຍ່ເພິ່ນຢາກຄິດວ່າເພິ່ນຢາກຊ່ອຍທາງໃດກໍແລ້ວແຕ່ເພິ່ນເນາະ. ຕູ້ສິດກໍເຮັດໜ້າທີ່ຂອງຕູ້ສິດເທົ່າທີ່ຕູ້ສິດເຮັດໄດ້ ແລະກະແລ້ວແຕ່ຜູ້ໃຫຍ່ ຫຼືວ່າແລ້ວແຕ່ຄືນ້ອງມະນາວ ຄອບຄົວເພິ່ນຊິເຫັນຄວາມດີ ສິ່ງດີທີ່ຂ້ອຍເຮັດ ທີ່ຂ້ອຍຊ່ອຍລົງໄປ ພີ່ນ້ອງເອີຍເນາະ. ບໍ່ໄດ້ຕ້ອງການຫຍັງດອກ ພີ່ນ້ອງເອີຍ. ເອົາ ແລະ ເຂົ້າເລື່ອງເລີຍອີກຕໍ່ບາດນີ້ ພີ່ນ້ອງເອີຍ. ພົດແລ້ວບໍ່? ນ້ຳພົດແລ້ວບໍ່? ພົດແລ້ວ ແຕ່ຍັງບໍ່ຕັດ ລອກແປັບໜຶ່ງ. ຍັງຄວັນກຸ້ມໆຢູ່ ຊື້ປັກໃໝ່ປັກໃຫຍ່ຊະ. ປົກກະຕິກະມັນບໍ່ໄດ້ຄວັນແບບນີ້ເດ້. ເຄີຍ ບໍ່ໄດ້ຄວັນແຕ່ເກົ່ານະ ຕົວນີ້ແຫຼະຄວັນ ຊື້ໃໝ່ແລ້ວຄວັນ. ມັນແຮງນັ້ນກັບໝໍ້ນ້ຳ ມັນແຮງໂພດເນາະ. ມະນາວຢາກຟັງຂ່າວດີຢູ່ບໍ່? ຢາກຟັງຢູ່. ບັດນີ້ນີ້ ຜູ້ໃຫຍ່ເພິ່ນຖາມນີ້ ເພິ່ນຖາມມະນາວນີ້ ມື້ໃດ ເພິ່ນວ່າ ມື້ໃດຊິຜູກຄໍຕໍ່ແຂນ ສູ່ຂໍ ຫຼືວ່າກິນດອງນະ? ຍັງບໍ່ຈັກ. ແລ້ວເຂົາ ແລ້ວເຂົາ ເພິ່ນວ່າ. ພີ່ນ້ອງເອີຍເນາະ ດຽວໃຫ້ອ້າຍເກດມະນີເພິ່ນຕົ້ມນ້ຳແລ້ວສາກ່ອນ ແລ້ວຈັ່ງລົມກັນຊະ. ແລ້ວ ແລ້ວ. ຂ້ອຍກໍແຄ້ນໃຈ ຂ້ອຍຢາກບອກ ຢາກເວົ້າຂ່າວດີຢູ່ ກັບອ້າຍເກດມະນີເພິ່ນກໍຍັງບົນແປງອັນສາຍໄຟຢູ່. ເອົາ ເອົາ ສະບາຍດີ. ໂດຍ ໂດຍ ເອົາໄມ້ໃຫ້ ເໜັບໃຫ້ຜົວເດີ. ອັນນີ້ເນາະ ເປັນຜູ້ໃຫຍ່ຈາກອາເມລິກາ ຖືວ່າເປັນເອື້ອຍອ້າຍຜູ້ໜຶ່ງທີ່ເພິ່ນຕິດຕາມຮັບຊົມ ແລ້ວກໍມ່ວນ ເວລາເບິ່ງແລ້ວມີຄວາມສຸກ ໃຫ້ຮັກສາໂຕນີ້ໄວ້ເນາະ ເພິ່ນວ່າ ແລະເພິ່ນໃຫ້ຖາມວ່າມື້ໃດຊຸມເຈົ້າຊິແຕ່ງງານ ຫຼືວ່າກິນດອງ? ກໍແລ້ວເຂົ້າ ແລ້ວເຂົ້າ ທາງນີ້ແລ້ວ ທາງນັ້ນແລ້ວ ແລະເພິ່ນບອກວ່າໃຫ້ຢ່າລືມບອກຂ້ອຍ ແລະຂ້ອຍຊິບອກເພິ່ນ. ບໍ່ລືມ. ບໍ່ໄດ້ແມ່ນວ່າຢ້ານວ່າຂ້ອຍບໍ່ໄດ້ກິນຊີ້ນດອກ ເພິ່ນຊິມີແນວໂຊ ຊ່ອຍ ເວົ້າຊີ້ຊະ ເພິ່ນຊິຊື້ທີ່ນອນໃຫ້ຄູ່ບ່າວສາວໃໝ່ ເປັນເສື່ອແບບໃຫຍ່ ນອນສອງຄົນ ມັນຈັ່ງບໍ່ໄດ້ນອນເສື່ອຄົນລະເຄືອ ຜົວກັບເມຍຕ້ອງນອນເສື່ອເຄືອດຽວກັນ ເພິ່ນວ່າ ແລ້ວກໍເປັນແບບມຸ້ງ ມຸ້ງກວບເລີຍ ເປັນສີ່ຫຼ່ຽມເລີຍ ກວບເລີຍ ດຽວຂ້ອຍຊິໃຫ້ເບິ່ງເດີ ເພິ່ນສົ່ງຮູບມາໃຫ້ເບິ່ງຢູ່ ແຕ່ວ່າຂ້ອຍບໍ່ໄດ້ຊື້ດອກ ຂ້ອຍບໍ່ໄດ້ເປັນຄົນໄປຊື້ດອກ ກໍຄືວ່າ ເພິ່ນມີພີ່ນ້ອງຢູ່ທາງປາກຊ່ອງພີ່ນ້ອງ ແຕ່ວ່າເອື້ອຍນີ້ຢູ່ເມກາເດີພີ່ນ້ອງເດີ ແລະເພິ່ນຊິຊື້ແລະຝາກມາໃຫ້ ແລ້ວຂ້ອຍຊິໄປລັດເອົາໃຫ້ ແລ້ວກໍອາດຈະມີຫຼາຍຢ່າງຫຼາຍສິ່ງກວ່າຫັ້ນທີ່ເພິ່ນຊິຊ່ອຍ ແຕ່ກໍບໍ່ຮູ້ ແຕ່ໃຫ້ຮອດມື້ນັ້ນກ່ອນເດີ ເພິ່ນວ່າເດີ ເພາະສະນັ້ນແຕ່ຕ້ອງບອກລ່ວງໜ້າ ເພິ່ນຈັ່ງຕຽມໃຫ້ທັນ ວ່າອີກ 2 ທິດເດີ ອາທິດໜຶ່ງເດີ ຊິຜູກຄໍຕໍ່ແຂນແລ້ວ ດຽວຊິເອົາຮູບໃຫ້ເບິ່ງກ່ອນເດີວ່າເປັນແບບໃດພີ່ນ້ອງ ອັນນີ້ຕົວຢ່າງຄ່າວໆທີ່ເພິ່ນເອົາໃຫ້ ແຕ່ມັນຊິພໍໃສ່ເຮືອນຢູ່ບໍ່ ຢ້ານບໍ່ຫຼົມເຮືອນນັ້ນແຫຼະພີ່ນ້ອງເອີຍ ນີ້ເດ້ ນີ້ ຢາກເບິ່ງຢູ່ບໍ່? ຢາກເບິ່ງບໍ່? ໃຫ້ເບິ່ງ ຮະ? ຢາກເບິ່ງ ເບິ່ງນະ ເດ້ ນີ້ເດ້ນີ້ ໂພດເພິ່ນແນມເບິ່ງປະຕູເຮືອນ ມັນຊິຫຼົມຢູ່ບໍ່ເພິ່ນວ່າ ນີ້ເດ້ນີ້ ກໍບໍ່ຮູ້ວ່າຊິຫຼົມບໍ່ຫຼົມເນາະ ເພິ່ນຊື້ໃຫ້ເຮົາກໍເອົາໄວ້ກ່ອນ ເອົາໄວ້ກ່ອນ ບາງເທື່ອກໍອະນາຄົດເຮົາກໍແປງເຮືອນແປງຊານເດ້ ແມ່ນ ດີໃຈຢູ່ບໍ່? ໃຈ ອັນນີ້ຂ່າວດີທີໜຶ່ງເດ້ນີ້ ມີອີກຂ່າວດີນີ້ ນີ້ແຫຼະ ຂ້ອຍເວົ້າຢູ່ ຜູ້ໃຫຍ່ເພິ່ນອາດຊິເບິ່ງຄວາມຕັ້ງມົກຕັ້ງໃຈ ຫຼັກໆແມ່ນຂອງອ້າຍເກດມະນີກັບເຈົ້າ ຫຼັກໆອ້າຍເກດມະນີວ່າ ລາວມາສ້າງມາສາແທ້ບໍ່ ລາວມີຄວາມຮູ້ສຶກ ແລະ ການກະທຳຄືລາວເວົ້າບໍ່ ແລ້ວເພິ່ນຊິເບິ່ງບາດນີ້ ຫຼັງຈາກເບິ່ງຄືເຮົາເວົ້າຫັ້ນແຫຼະ ເຊື່ອເຮົາແລ້ວນະ ຂ້ອຍຄິດວ່າຜູ້ໃຫຍ່ນີ້ ເພິ່ນຈອບເບິ່ງຄືເຈົ້າຢູ່ດຽວນີ້ ແຕ່ລະມື້ນີ້ວ່າແນວໃດ ແລະ ຂ້ອຍເຊື່ອວ່າເພິ່ນຊິຖ້າຢູ່ຂ້າງໆ ຢູ່ແບບດຽວກັບຫຼັກເສົາມັນຮູ້ ມັນເຊ ແລ້ວເພິ່ນກໍຊິຄ່ອຍພະຍຸງໃຫ້ມັນຕັ້ງຊື່ຊ່ອຍກັນຢູ່ ແຕ່ຊຸມເຈົ້າຕ້ອງແບບອ້າຍເກດມະນີເວົ້າ ບໍ່ຄອງຄອຍວາດສະໜາ ບໍ່ແມ່ນຄິດວ່າ ໂອ້ຍ ຊ່ວງນີ້ຜູ້ໃຫຍ່ຮັກແພງກູແຫຼະ ເພິ່ນຖ້າຊ່ອຍຢູ່ແຫຼະ ໂອ້ຍ ບໍ່ເຮັດຫຍັງດອກ ບໍ່ໄດ້ແບບນັ້ນ ບໍ່ໄດ້ ເນາະ ບໍ່ໄດ້ແບບນັ້ນ ບໍ່ໄດ້ ຕ້ອງໄປຄວບຄູ່ກັນໄປ ແມ່ນ ຕ້ອງຄວບຄູ່ ແລ້ວບັດນີ້ນີ້ພ້ອມເນາະ ຂ່າວດີໂຕນີ້ເນາະ ຊິບອກເລີຍເດີ ພ້ອມ ມີເອື້ອຍໃຫຍ່ໃຈດີຈາກອອສເຕຣເລຍ ຫຼືວ່າອົດສະຕາລີ ຢູ່ຕ່າງປະເທດພຸ້ນເດ້ ເພິ່ນໄດ້ຝາກເງິນມາໃຫ້ເດີ ເຄີຍມີບໍ່ຄົນເອົາເງິນໃຫ້ເຈົ້າ? ບໍ່ເຄີຍ ໃຫ້ເກດມະນີ ບໍ່ເຄີຍ ຢູ່ຊື່ກັບເພິ່ນເອົາເງິນໃຫ້ຊີ້ໄດ໋ ນັ້ນແຫຼະ ບໍ່ເຄີຍ ບໍ່ເຄີຍຈັກເທື່ອເນາະ ມີແຕ່ໄປທຳງານຫາເງິນເອົາເນາະ ໄປທຳງານ ຕັ້ງແຕ່ເກີດເນາະ ແມ່ນ ດີໃຈຢູ່ບໍ່? ເອີ ດີໃຈ ນ້ອງມະນາວນີ້ໄດ້ເລື້ອຍແຫຼະ ນ້ອງມະນາວນີ້ ເພິ່ນໄດ້ເລື້ອຍເພິ່ນ ແຕ່ວ່າລາວກະຮັກສາຄຸນສົມບັດໄດ້ດີພີ່ນ້ອງເນາະ ບໍ່ເລີງ ບໍ່ຂີ້ຖີ່ ແລ້ວກະບໍ່ປ່ຽນໄປ ແຕ່ອ້າຍເກດມະນີນີ້ຄັ້ງແລກເດ້ນີ້ເນາະ ແມ່ນແຫຼະ ທີ່ຊິໄດ້ຮັບເງິນຈາກຜູ້ໃຫຍ່ນີ້ ແມ່ນ ເພິ່ນເບິ່ງແລ້ວ ເພິ່ນເຫັນຄວາມຕັ້ງມົກຕັ້ງໃຈ ແລະເພິ່ນມັກ ເພິ່ນອີ່ຕົນ ວ່າຊັ້ນຊະ ເພິ່ນຢາກເຮັດໃຫ້ອ້າຍເກດມະນີນີ້ມີກຳລັງໃຈຂຶ້ນເດີ ແຕ່ເພິ່ນບໍ່ປະສົງອອກຊື່ອອກນາມເດີ ເພິ່ນເປັນຄົນວຽງຈັນ ແຕ່ເພິ່ນຢູ່ອອສເຕຣເລຍພຸ້ນ ເພິ່ນຝາກມາໃຫ້ນັ້ນກໍບໍ່ຫຼາຍດອກ ເພິ່ນຝາກມາໃຫ້ນັ້ນ 1,500,000 ກີບເດີພີ່ນ້ອງເດີ ບໍ່ໄດ້ຫັກ ບໍ່ໄດ້ຫຍັງ ບໍ່ໄດ້ລັກເລັກຂະໂມຍນ້ອຍ ແຕ່ໃຫ້ເບິ່ງອັນໃບສະລິບໂອນເງິນນຳເດີພີ່ນ້ອງເດີ ອັນນີ້ເປັນຫຼານເພິ່ນໂອນມາໃຫ້ ຫຼານເພິ່ນຢູ່ລາວນີ້ນະ ແຕ່ວ່າລາວຢູ່ອອສເຕຣເລຍພຸ້ນແຫຼະພີ່ນ້ອງນີ້ 1,500,000 ກີບ ນີ້ ເພິ່ນຈ້າງໃຫ້ນ້ອງມະນາວຫອມແກ້ມຜົວໃຫ້ເພິ່ນເບິ່ງ ເພິ່ນວ່າ ວ່າຫຍັງ ຄັນວ່າມະນາວບໍ່ຫອມນີ້ ເພິ່ນບໍ່ໄດ້ໃຫ້ເດ້ ເພິ່ນວ່ານະ. ເອົາເບິ່ງດູບາດນີ້ ກ້າບໍ່? ແມ່ນຊິລັກຫອມແຕ່ສອງຄົນຢູ່ບ່ອນນອນບໍ່ໄດ້ໃດ໋. ໄດ້ຢູ່ ຫອມມັນບໍ່ເປັນຕາອາຍປານໃດພີ່ນ້ອງເອີຍເນາະ. ກ້າບໍ່? ກ້າ. ຄັນກ້າ ເອົາເບິ່ງດູ ຄັນກ້າ ເອົາ ເອີຍ ເຂີນເດ້ ມັນກໍເຂີນ ເຂີນເດ້ ເຂີນແທນເດ້ພີ່ນ້ອງເອີຍເນາະ. ເອີຍ ເຂີນ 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 ໂອ້ ຍົວະໃຫ້ຄົນຫອມແກ້ມກັນກໍເປັນ ຂ້ອຍເອົາອັນນັ້ນມາຕົວະເພິ່ນ ຂ້ອຍເອົາອັນເງິນປອມມາຕົວະເພິ່ນຊື່ໆ ກັນລັກຫອມ ໃຫ້ຫອມເບິ່ງກໍຫອມ ພີ່ນ້ອງເອີຍເນາະ. ເອີຍ ເລື່ອງຈິງ ເລື່ອງຈິງເດີ ບໍ່ໄດ້ຕົວະເດີ. ເລື່ອງຈິງ ແມ່ເພິ່ນກໍຫົວແອກໆໆ ຢູ່ທາງຫຼັງ ແມ່ເພິ່ນກໍໄດ້. ລະວັງມັນຊີ້ນ ໄຟໄໝ້ຊີ້ນໝູຊະເດີ ເອົາແຕ່ມາເບິ່ງລູກຫຍອກກັນຢູ່ນີ້ແຫຼະ. ຖາມຜົວ ດີໃຈຢູ່ບໍ່ເຮີ້ຍ? ດີໃຈຢູ່ເຮີ້ຍ. ດີໃຈ ດຽວມັນເນາະ. ມີກຳລັງໃຈບໍ່? ໂອ້ ມີກຳລັງໃຈແລ້ວ. ຄິດວ່າລົດໄຖນີ້ຄືຊິບໍ່ເໜືອບ່າກວ່າແຮງດອກເນາະ. ບໍ່ເໜືອ. ຄືຂ້ອຍເວົ້າຫັ້ນແຫຼະພີ່ນ້ອງ ຄືຂ້ອຍເວົ້າຫັ້ນແຫຼະ ຂ້ອຍກໍຢາກເບິ່ງຄວາມຕັ້ງໃຈຂອງອ້າຍເກດມະນີວ່າລາວຊິເອົາແທ້ບໍ່ ຫຼືລາວມາຫຼິ້ນໆ. ຖ້າລາວເອົາແທ້ ຖ້າເບິ່ງຕອນລົງນາ ຖ້າບັດກັບມາເນາະ. ແມ່ນ ບັດກັບມາ. ຂ້ອຍບອກໄດ້ເລີຍວ່າ ຄືລາວໄປຫາເງິນ ຄືຂ້ອຍເວົ້າຫັ້ນແຫຼະ ຂ້ອຍມາປຶກສາຂ້ອຍ ຖ້າວ່າມັນບໍ່ພໍບໍ່ເລັກນ້ອຍ ຫຼືວ່າເຮັດຫຍັງມັນ ຄືວ່າຍັງບໍ່ທົ່ງບໍ່ທັນບໍ ຂ້ອຍກໍຊິຊ່ອຍສ່ຳທີ່ຂ້ອຍຊ່ອຍໄດ້ ຂ້ອຍຊິເປີດຫົວໃຫ້ເລີຍເນາະ ແລ້ວຂ້ອຍຊິປະກາດບອກນຳຜູ້ຫຼັກຜູ້ໃຫຍ່ ຊ່ອຍສ່ຳໃຫ້ໄດ້ລົດໄຖ. ຂ້ອຍຢາກໃຫ້ໄດ້ລົດໄຖ ພີ່ນ້ອງເອີຍ ເວົ້າຊີ້ຊະເນາະ. ຖ້າໃຫ້ຮອດມື້ນັ້ນກ່ອນ ຂ້ອຍເຊື່ອວ່າໄດ້ແນ່ນອນລົດໄຖນີ້ ແຕ່ຕ້ອງຮັກສາຄຸນງາມຄວາມດີ ຮັກສາຄວາມດຸຄວາມໝັ່ນອັນນີ້ເອົາໄວ້ໃຫ້ມັນຄົງທີ່ ໃຫ້ມັນບໍ່ຫຼຸດໜ້ອຍຖອຍລົງ ຫຼືວ່າບໍ່ ຕະຫຼອດໄປເດີ. ຮັກສາໄວ້. ດີໃຈເນາະ ໜ່ວຍຄົນຫອມແກ້ມກໍເປັນຂ້ອຍ. ໂອ້ ເອົາເງິນ ເອົາອັນເຈ້ຍ ເອົາໂທລະສັບມາເຮັດຕົວະ ແລ້ວກໍຫອມແກ້ມກັນ. ອ້າວ ອ້າວ ເອື້ອຍອັນນີ້ເນາະ ເພິ່ນອອສເຕຣເລຍ ຄືເວົ້າແຫຼະພີ່ນ້ອງ ບາງທີເພິ່ນມາປີໜ້າ ເພິ່ນຊິມາຫຼິ້ນມາແວ່ນຳ ເພິ່ນວ່າ. ຂ້ອຍກໍໂທ ຂ້ອຍໄປວຽກຢູ່ລົດ ຂ້ອຍຍັງງົງຢູ່ໃດ໋ ໂທສົ່ງມາ ຂໍ QR code ແດ່ ຂໍ QR code ແດ່ ຢູ່ຫ້ວຍໃຜນີ້ວະ ມາຕົວະກັນບໍ່ ຊິຝາກເງິນໃຫ້ນ້ອງມະນາວວະ. ຂ້ອຍຍັງເຮັດວຽກຢູ່ລົດ ວ່າແລ້ວໂທລົມກັນລົດ ແມ່ນອີ່ຫຼີ ຂ້ອຍລະວ່າເພິ່ນຕົວະ. ແມ່ນອີ່ຫຼີ ຫຍອກເວົ້າລົມກັນເລື່ອງເຈົ້າຫັ້ນແຫຼະ. ເພິ່ນເຫັນເຈົ້າກິນແຕ່ແກງໜໍ່ໄມ້ ໂຕຂ້ອຍເວົ້າໃນຄລິບ. ໃນບັດນີ້ນີ້ເງິນຈຳນວນນີ້ເນາະ ຟັງເດີ ຊິເວົ້າສູ່ຟັງ ໃຫ້ເກດມະນີເນາະ ຄືຊິເຂົ້າໃຈ ແລະເອື້ອຍເພິ່ນນີ້ມອບໃຫ້ເຮົານີ້ຈັດແຈງເນາະ ແຕ່ເຮົາໄດ້ຖາມ FC ແລ້ວຄືນນີ້ ແລະຈັດແຈງ ແລະຊິຈັດແຈງໃຫ້ແບບນີ້ ຈຳນວນເງິນນີ້ ອາດຊິ ເພາະວ່າເຈົ້ານາຍນີ້ປັ່ນເຂົ້າໄດ້ເນາະ ແມ່ນບໍ່? ປັ່ນມື້ນີ້ສຳມະຈາກ ຄັນມີເຂົ້າມານະກໍຊິ ເງິນໃນຈຳນວນ 1.5 ລ້ານນີ້ ປັ່ນເຂົ້ານີ້ຊິເອົາໃຫ້ນີ້ ຄິດວ່າ ທຸກຄົນຄອມເມັນມາເດີ ວ່າຕຸສິດແບ່ງຖືກບໍ່ ຫຼືບໍ່ຖືກ ຫຼືວ່າຊິຖາມອ້າຍເກດມະນີກັບນ້ອງມະນາວ ຫຼັງຈາກທີ່ຕຸສິດແບ່ງແລ້ວ ວ່າມັນຖືກບໍ່ ຫຼືບໍ່ຖືກເນາະ. ໜຶ່ງເດີ ຂ້ອຍຊິ 500,000 ນີ້ ຂ້ອຍຊິແຍກໃຫ້ ເອົາໄປປັ່ນເຂົ້າ ພໍຫຼືບໍ່ພໍບໍ່ຮູ້ ໃນ 500,000 ເພາະວ່າເງິນ 1.5 ລ້ານເນາະ. ແມ່ນ. 500,000 ໄດ້ສ່ຳໃດກໍປັ່ນ. ໄດ້ສ່ຳໃດກໍປັນ ໃນ 500,000 ສອງ ອີກ 500,000 ມື້ອື່ນຕະຫຼາດນັດ ເພາະວ່າເພິ່ນໃຫ້ຂ້ອຍໄປຊື້ແນວກິນໃຫ້ ເພິ່ນໃຫ້ຂ້ອຍໄປຊື້ແນວຢູ່ແນວກິນ ຊີ້ນປາອາຫານໃຫ້ ໃນ 500,000 ອີກ 500,000 ຂ້ອຍຊິເອົາໄວ້ອີກ ຂ້ອຍຊິໄປສົ່ງເຈົ້າຢູ່ສະພານກັບນ້ອງຊາຍເຈົ້າ. ນ້ອງບໍ່ໄດ້ໄປ ໄປ ບໍ່ໄດ້ໄປແລ້ວ ບໍ່ໄດ້ໄປແລ້ວ ທາງນັ້ນບໍ່ຮັບແລ້ວ. ເອົ້າ ເພິ່ນວ່າຈັ່ງໃດ? ເພິ່ນວ່າບໍ່ຮັບ ກໍວ່າທາງນັ້ນກໍວ່າບໍ່ມີຄົນງານ ແຕ່ວ່າກໍບໍ່ຮູ້ຄືກັນວ່າເປັນຫຍັງຈຶ່ງບໍ່ຮັບນະ. ຫຼືເພິ່ນຄິດວ່າຂ້ອຍໄປເທື່ອນີ້ນີ້ບໍ່ໄດ້ເຫິງແລ້ວ ເພິ່ນຄິດບໍ່ ຈັ່ງຊັ້ນບໍ່ວ່າ ມັນບໍ່ກ່ຽວ. ແລ້ວເພິ່ນໂຈະບໍ່? ແມ່ນ. ບ່ອນອື່ນບໍ່ມີບໍ່? ບ່ອນອື່ນບໍ່ມີ ບ່ອນອື່ນ ແຕ່ວ່າບ່ອນອື່ນກໍມີຢູ່ ແຕ່ວ່າຂ້ອຍບໍ່ຄ່ອຍໄດ້ອອກຫາງານໃໝ່. ເຮົາຢູ່ແຕ່ບ່ອນເກົ່າ ເຮົາກໍບໍ່ຈັກໄດ້ເນາະ. ແມ່ນ. ເອົ້າ ບໍ່ໄດ້ໄປກໍບໍ່ໄດ້ໄປເທົ່ານັ້ນແຫຼ້ວ ເຮັດວຽກຢູ່ບ້ານຢູ່ເມືອງເຮົາຖ້າ. ໄປຂ້ອຍກໍໄປບໍ່ເຫິງນະ. ໃຫ້ນ້ອງເພິ່ນເຊີມຊານັ້ນກໍໃຫ້ອັນນາງແອມຫາໃຫ້ ເທື່ອລາວຫາໄດ້ ເພາະວ່າເພິ່ນຊິ ບ່ອນໝໍນຸ້ຍເຮັດນັ້ນ ງານຮ້ານອາຫານນັ້ນແຫຼະ ບ່ອນເຂົາເຮັດ ໄດ້ຢູ່ເສີບ ຫຼືວ່າອັນລ້າງຖ້ວຍລ້າງບ່ວງຢູ່ຄົວ. ໝໍຊິນມາຍັງວ່າຖາມໝໍຊິນ. ກໍຢູ່ນຳກັນກັບໝໍຊິນນັ້ນແຫຼະ ຊ້ຳຂອງແນວເຂົາຊ້ຳກັນເຮີ້ຍເນາະ ຢູ່ມັນໂລດມ່ວນ. ມັນບັດຍັງບໍ່ມາ ໝໍນັ້ນກໍຕໍ່ວັດຢູ່ພຸ້ນເລີຍ. ເຈົ້າລອງຖາມອັນນັ້ນເດີ ຖາມລຸງຄຳເຈົ້າແຫຼະ ໃຫ້ຖາມໝໍຊິນ. ປ້າວ່າມີແຕ່ຄົນບ້ານເຮົາເບິດໃນຫັ້ນ ລາວວ່າ. ເຂົານີ້ຢູ່ຫັ້ນແຫຼະລາວວ່າ. ຊັ້ນມື້ແລງຊິໂທຫາໝໍນຸ້ຍໃຫ້. ບໍ່ມີງານໃຫ້ເອື້ອຍຫາງານໃຫ້ນ້ອງ ກໍແອມກຸລຸຍບາບມັນວ່າ ລໍວ່າຊິໄດ້ໄປ. ລາວຕັ້ງໃຈຊິໄດ້ໄປເນາະ. ແມ່ນ. ລາວກຳລັງຮຶດ ກຳລັງມີກຳລັງໃຈວ່າຊິຢາກໄປ. ນ້ອງຊາວວ່າ ໂອ້ຍ ຕົວະຄົນເຖົ້າ ຕົວະເດັກນ້ອຍກໍເປັນບາດນີ້ວ່າ ກູລົດຊື້ຖົງໃຫ້ມັນຄັກແນ່ ຊື້ບຸນແຕ່ກູບໍ່ຊື້ເກີບໃຫ້ມັນອີກວ່າ. ຊ່າງຕົວະເພິ່ນວ່າ ຄົນວ່າຍໍໆບໍ່ໄດ້ນ້ອງກູເພິ່ນວ່າ ຫາໃຫ້ນ້ອງນະກວ່ານາງວ່າ. ວ່າໄດ້ເນາະ ເພາະຄັນວ່າເພິ່ນບໍ່ຮັບກໍຈັກຊິໃຫ້ໄປຢູ່ໃສ. ບໍ່ຮັບກໍວ່າບໍ່ເອົາກໍຕິ. ແມ່ນ. ໃຜນີ້ຕົວະສອງເທື່ອສາມເທື່ອ ຕະກີ້ກໍເຮັດໃຫ້ເຮັດບັດລາວວ່າ ຕະກີ້ວ່າໃຫ້ເຮັດບັດ ຕອນເຮັດບັດດ່ວນ 6,000 ນະ ບັດເຮັດບັດໄດ້ວ່າເພິ່ນບໍ່ເອົາ ເພິ່ນວ່າ ຊິແລ້ວຕົວະສອງເທື່ອສາມຄັ້ງ ເພິ່ນວ່າ ກູເອີຍ ອີບາບນ້ອງກູເດ້ ເພິ່ນວ່າ. ໄດ້ຈັ່ງໄປ ຫາງານໄດ້ຈັ່ງໄປເນາະ. ມັນບໍ່ເສຍນະເຮັດບັດ ເຮົາບໍ່ໄດ້ໄປເທື່ອນີ້ ມັນກໍຕ້ອງໄດ້ໄປເທື່ອໃໝ່. ຂໍແຕ່ວ່າມີບັດແລ້ວນີ້ ແມ່ນບໍ່? ນ້ອງກໍຢູ່ ກູບໍ່ມັດໄດ້ແອມຫາກູນະກວ່າວ່າ ຢູ່ນຳເມືອງໃກ້ໆ ກູລ້າງຜັກລ້າງຫຍ້າເອົານະ. ນາງແອມກໍບໍ່ວ່າຊິຫາບໍ່ໄດ້ເນາະ. ເຂົາບໍ່ເອົາ ແຕ່ຄົນບໍ່ເປັນໜັງສືເຂົາບໍ່ເອົາວ່າ ບາງຂາຍຜັກຂາຍຫຍ້າກໍມີຢູ່ ຖອນເງິນຖອນຄຳ ຖອນເປັນບໍ່ວ່າ. ໂອ້ຍ ຖອນເງິນມັນກໍ ຍາກເດ້. ຕ້ອງໄວອີກເນາະ. ຕົວບໍ່ເປັນເນາະ. ບໍ່ ຄັນຢູ່ຮ້ານອາຫານນີ້ ຄັນບໍ່ເປັນໜັງສືກໍເຮົາຢູ່ຄົວໄດ້ຢູ່ ຢູ່ເຮືອນຄົວແລ້ວເຮົາຊ່ອຍໝູ່. ໄດ້ແທ້ນາງບາງໂຕລະລ້າງຜັກລ້າງຫຍັງ ຈັບມາຮຸ່ງຮິ້ງນຳໂຕເນາະ ຫາໃຫ້ນ້ອງໜຶ່ງກວ່າໂຕເຂົາວ່າ. ບໍ່ ມັນມີຢູ່ດອກ ງານທີ່ວ່າບໍ່ເປັນໜັງສືກໍຄົນໄປຫຼາຍຢູ່ ມັນມີນະ ເຮົາວ່າມີຢູ່ດອກ. ມີ ຄຳກໍບໍ່ເປັນແນ່. ກໍຍັງຢູ່ໄດ້ເນາະ. ຢູ່ໄດ້ວະ. ມັນຂຶ້ນກັບປາກກັບຄວາມວ່ອງໄວ ຄວາມມັນໄຫວພິບເຮົານີ້ແຫຼ້ວ. ແມ່ນ ເຮົາເວົ້າງ່າຍໆວ່າເຮົາຢູ່ນຳແຫ້ງກໍເປັນແຫ້ງ ຢູ່ນຳກາກໍເປັນກາແຫຼະ. ເຮົາກໍຢູ່ນຳ ກາດອກຫາເມີດ ໄດ້ກິນເຂົ້າຢູ່ ເພິ່ນບໍ່ຕາຍດອກ ບໍ່ຕາຍແລ້ວ ກູຢາກຫາເງິນພຸ້ນນ້ອງ. ລາວຢາກຫາເງິນເນາະ ບໍ່ແມ່ນບໍ່ຕິລາວແຫຼະ. ເອົາ ດຽວຄະແນນວ່າຍັງບໍ່ໄດ້ກໍຊິພາໄປສະໝັກອັນນີ້ແຫຼະ ຖ້າດຳເຊີມຊາໄດ້ງານຢູ່ໄທ ມັນກໍໄດ້ເປັນວິກເດ້ ອັນຕັດຫຍິບນະ ແຂງແຮງຢູ່ໄດ້ຢູ່ ມໍເຕີ ເລີ່ມຕົ້ນກໍ 4 ລ້ານພຸ້ນ ຫານເບິດເດືອນມາກໍໄດ້ເງິນ 4 ລ້ານຄືກັນ. ຄົນຫຼັ່ງໄປຫຼາຍຊ້ຳ. ແມ່ນ ດຽວນີ້ກ່ອນເປັນຫຍັງຫຳມາສັ່ນໃນງານນະ. ເອົາ ມື້ເຊົ້ານີ້ເຮົາກາຍລົງມານະ ເຂົາຖ້າຢູ່ບ່ອນກົກຂາມເຮືອນອັນຈັນເຊົານີ້ ໂອ້ ເປັນໝູ່ຢູ່ ພໍດີຊ້ຳມໍເຕີ. ໜ້ອຍກວ່າຫັ້ນກໍມີນະ ໜ້ອຍກວ່າເຕີກໍມີ. ເອົາຊິຊະ ຖ້າລາວກ່ຽວເຂົ້າແລ້ວກ່ອນ ແລ້ວເອົາສຳມະໂນຄົວແຫຼະ ມີແຕ່ໄປສະໝັກນຳເຂົາໂລດ ໄດ້ຢູ່ ມໍເຕີ ມັນບໍ່ແມ່ນຄົນກໍລອກກໍແລກ ມັນຄົນຈັບເຈືອຢູ່ ໄປຢືນເຂົາກໍເບິ່ງຮູບຮ່າງໜ່ວຍກ້ານ ເຂົາກໍເອົາແລ້ວແຫຼະ ສູງຍາວເຂົາດີຢູ່ເນາະ. ເອົາ ຍັງມີຫຍັງ ຂັດຂ້ອງໝອງໃຈບໍ່ເລື່ອງເງິນ ຫຼືວ່າຢາກໃຫ້ເຮັດຈັ່ງໃດ ທີ່ເພິ່ນຝາກມາໃຫ້ນັ້ນ ຫຼືວ່າເຫັນດີບໍ່? ເຫັນດີ. ອ້າວ ເນາະ ແລະຂ້ອຍຊິພາ ຄິດວ່າຢາກ FC ກໍຢາກໃຫ້ໄປສົ່ງອ້າຍຮອດຢູ່ສະພານ ອີບາບລາວ ລາວຕໍ່ລົດຫຼາຍຕໍ່ ກະຊວນແມ່ໄປກໍໄດ້ກັບມະນາວກະ ໄປກໍໄປ ພາກັນນັ່ງເປັນຄູ່ກັນທາງຫຼັງ ໄປຮອດພຸ້ນ ຫຼືວ່າບໍ່ໄປບໍ່ ຫຼືວ່າຢາກໄປສົ່ງ? ໄປກໍໄປ. ຢາກໄປບໍ່? ໄປຢູ່. ຢາກໄປສົ່ງເດ້ເນາະ ຢ່າໄຫ້ເດີ ຮອດຂົວຮອດສະພານນີ້ຢ່າໄຫ້ໄດ໋. ໂອ້ ຄັນບໍ່ເຕີໄດ້ໄປນຳແຮ່ງຄືຊິເຂົ້າແກັບເນາະ ແຕ່ວ່າແນວມັນຜິດພາດ ມັນຜິດພາດນະ. ໂອ້ ຊື້ຖົງໃຫ້ລາວ 170,000 ບໍ່ ຊື້ມື້ຊື້ຖົງອອກ. ເຮົາກໍຖາມເພິ່ນກໍໄປ ໄປຢູ່ ລາວກໍໄດ້ ຍັງ ມີແຕ່ຖືກຕົວະນະກູນີ້ເນາະ ຕະກີ້ກໍຕົວະເຮັດບັດ ເຮັດບັດໄດ້ວ່າບໍ່ມີງານແລ້ວວ່າ ເອົາໄປທົດສອບ ໄປເລີຍ ຄັນຄືເປັນຍິງມາຍາກຸມານໄດ້ແຕ່ ເອົາໄປທົດສອບຢູ່ອັນນີ້ກ່ອນ ລອງເບິ່ງ ຢູ່ສະຫວັນນີ້ກ່ອນເນາະ. ກໍຄືແມ່ຍິງມາຍາກໍມີທ້ອງມີໄສ້ແລ້ວ ແລະ ວ່າຕົວະໄດ້ບໍ່ຕົວະ ວ່າຕົວະຄົນມັນຢາກໄປວ່າ ແລະອັນອ້າຍເກດມະນີ ໃນຄວາມຮູ້ສຶກນີ້ ຮູ້ສຶກຈັ່ງໃດບາດນີ້ ທີ່ວ່າມີຫຼາຍໆຄົນນີ້ຢູ່ຄຽງຂ້າງ ແລ້ວກໍຄອຍເບິ່ງເຈົ້າ ແລ້ວກໍຊ່ອຍເຈົ້າຢູ່ນີ້ ເອົາ ສິ່ງທີ່ຜູ້ໃຫຍ່ເພິ່ນເຮັດມານີ້ ເວົ້າໃຫ້ເພິ່ນຟັງເບິ່ງດູ ເພິ່ນກໍຢາກຟັງຄືກັນບາດນີ້. ກໍຮູ້ສຶກດີໃຈນຳເພິ່ນນັ້ນແຫຼະ ເພິ່ນສະໜັບສະໜູນ ຖືວ່າມີຜູ້ສະໜັບສະໜູນແລ້ວ ຜູ້ຂ້າແຮ່ງຊິເຮັດຕໍ່ໄປ ເພາະວ່າມີຜູ້ໜູນຫຼັງ ສູ້ຕໍ່ໄປແຮ່ງບໍ່ຄິດຢ້ານຫຍັງ. ສູ້ຢ່າງດຽວບາດ ສູ້ຢ່າງດຽວ. ສູ້ຢ່າງດຽວເນາະ. ເອົ້າ ຝາກ ອ້າຍເກດມະນີຢາກຂອບບຸນຂອບຄຸນເພິ່ນ ຫຼືວ່າຢາກຝາກຫຍັງເຖິງເອື້ອຍສອງຄົນ ຜູ້ຍິງເບິດສອງ ຜູ້ໜຶ່ງຢູ່ອອສເຕຣເລຍທີ່ຝາກເງິນມາໃຫ້ ອີກຜູ້ໜຶ່ງຢູ່ເມກາທີ່ຊິຊື້ບ່ອນຢູ່ບ່ອນນອນໃຫ້ ກໍອາດຊິຫຼາຍກວ່ານັ້ນອີກກໍບໍ່ຮູ້ ແຕ່ຕ້ອງມື້ໃດຊິຈະແຕ່ງງານ. ເອົາ ຝາກຂອບບຸນຂອບຄຸນເພິ່ນແດ່ ອ້າຍເກດມະນີ. ຂອບບຸນຂອບຄຸນທີ່ເອື້ອຍທີ່ທັງສອງເພິ່ນຝາກເງິນມາໃຫ້ ທີ່ເຫັນດີເຫັນງາມນຳ ກໍຂອບມົກຂອບໃຈຫຼາຍໆ. ໂດຍ. ຜູ້ຂ້າກໍຊິບໍ່ເຮັດໃຫ້ຜິດຫວັງນະ. ໂດຍ. ສູ້ຕໍ່ ສູ້ຈົນລົ້ມລຸກຄຸກຄານພຸ້ນລະໄປ. ໂດຍ. ສຸດຄວາມສາມາດ ສຸດຄວາມສາມາດ. ອ້າວ ກໍຂໍໃຫ້ເອື້ອຍເພິ່ນມີຄວາມສຸກເນາະ ທັງສອງ ແລະຂໍໃຫ້ເພິ່ນລວຍກວ່າເກົ່າອີກ. ເພິ່ນລວຍ ເພິ່ນລ່ຳລວຍ ຢູ່ດີມີແຮງ. ລວຍກວ່າເກົ່າ ເພິ່ນກໍຊ່ອຍຄົນຍາກຄົນຈົນໄປເລື້ອຍໆອີກ. ເພິ່ນເປັນຄົນລາວເບິດສອງເດ້. ຄົນລາວບໍ່? ແມ່ນ. ຜູ້ໜຶ່ງຜູ້ຢູ່ເມກາ ຜົວເພິ່ນເປັນຕຳຫຼວດ. ເປັນຕຳຫຼວດ. ເພິ່ນສົ່ງມາຄືນນີ້ ຜົວເພິ່ນກໍນຸ່ງຊຸດຕຳຫຼວດ ຂັດປືນຢູ່ ກຽມກຳລັງຊິອອກວຽກ ເພາະວ່າຢູ່ພຸ້ນແຈ້ງເດ້. ແມ່ນແລ້ວ. ຢູ່ພີ້ກາງຄືນເດ້ນີ້. ເບິ່ງຊິລອງໂທຫາເພິ່ນ ເພິ່ນວ່າຄັນອັນໄປເຮືອນ ຮອດເຮືອນມະນາວໄດ້ລອງໂທມາແດ່ເດີ ວ່າຊັ້ນເດ້. ເບິ່ງດູ. ຕອນນີ້ບໍ່ແມ່ນກຳລັງຊິມືດບໍ່ທາງເພິ່ນ? ຕອນນີ້ແມ່ນກຳລັງຊິຫົວແລງເດ້ພີ່ນ້ອງເອີຍ. ເບິ່ງຊິລອງໂທລອງເບິ່ງວ່າຕິດຢູ່ບໍ່? ຕິດຢູ່ໃດ໋. ຕິດຢູ່ໃດ໋. ຄັນເພິ່ນບໍ່ຮັບກະບໍ່ວ່າກັນ ຢ້ານວ່າເພິ່ນດິນເນີ. ແມ່ນ. ຫຼືວ່າເພິ່ນກິນເຂົ້າຢູ່ເນາະ ຫຼືວ່າເພິ່ນຄາວຽກຄາງານຢູ່ ກະບໍ່ວ່າຫຍັງດອກ. ອັນນີ້ລອງເບິ່ງຊື່ໆ. ຮັບເສີຍ. ຮັລໂຫຼ ສະບາຍດີເອື້ອຍ. ສະບາຍດີ. ອ້າຍມາແຕ່ວຽກແລ້ວບໍ່? ມື້ນີ້ເລີກ 12 ໂມງກາງຄືນພຸ້ນ. ປ້າ ເລີກເດິກອີ່ຫຼີເນາະ. ເພິ່ນເຂົ້າ ມື້ນີ້ເຂົ້າ 12 ໂມງ ເລີກ 12 ໂມງກາງຄືນ 12 ໂມງກາງເວັນ 12 ຊົ່ວໂມງພຸ້ນເດ້. ບໍ່ໄດ້ດິນເນີນຳເມຍແລ້ວແບບນີ້ເນາະ. ໂອ້ຍ ບໍ່ເຄີຍດິນເນີເດີ ໄທອາເມລິກາເຂົາບໍ່ໄດ້ດິນເນີດິນເນ່ໄດ໋. ທັນຜູ້ໃດກິນ ຜູ້ໃດທັນຜູ້ນັ້ນກິນໄດ໋. ເອີ ຢ້ານວ່າຖ້າ ອັນເມຍປະຖ້າຜົວມາກິນເຂົ້ານຳ. ເຮົາຈະໄປຖ້າໄດ້ເນາະ ຊົ່ວເພິ່ນກິນເລີກເຮົາກໍຫິວ. ເອື້ອຍ ອັນນີ້ກຳລັງຢູ່ເຮືອນນ້ອງມະນາວຢູ່ ກຳລັງພາກັນອັດຄລິບ ກໍເລີຍວ່າ ເອົາ ລອງໂທຫາເອື້ອຍເບິ່ງດູວ່າ ຊິຕິດ ຢູ່ນີ້ລະ ເປີດກ້ອງລະແມ່. ເປີດກ້ອງລະແມ່ເນາະ. ອ້າວ ໂດຍ ໂດຍ ກ້ອງ ເປີດກ້ອງເບິ່ງໜ້າທິບດູ. ເດ້ ມະນາວ ສະບາຍດີເອື້ອຍ. ສະບາຍດີມະນາວ. ສະບາຍດີ. ເປັນຈັ່ງໃດ? ສະບາຍດີ. ສະບາຍດີຢູ່. ຂ້ອຍເຫັນເຈົ້າແຕ່ຕອນເຈົ້າແລ່ນເຂົ້າປ່າພຸ້ນ. ພຸ້ນ. ເບິ່ງແທ້ເບິ່ງວ່າ ເບິ່ງມະນາວນະແລ່ນຊ່ອຍ ປາໂລດ ປາໂລດ ຈັບໂລດ ບໍ່ເປັນຫຍັງ. ສະບາຍດີບໍ່? ກິນເຂົ້າກັບປີ້ງໝູແຊບບໍ່? ແຊບຢູ່. ຊື້ໝູໃຫ້ພຸ້ນ. ກຳລັງສັ່ງເຄື່ອງໄປນອນໃຫ້ເດີ ສັ່ງເຄື່ອງອັນນ່າ. ເອີ ທີ່ນອນ. ໂດຍ ໂດຍ ຕົວະ ໂດຍ. ມີມຸ້ງ ມີໝອນ ມີຄົບທຸກຢ່າງຫັ້ນແຫຼະ ແລ້ວກໍອັນ ຊີ້ນນະມັກສີໃດ? ສີໃດກໍເອົາ. ໄມ່ ເອົາສີຕົວເອງມັກກໍ. ໃຫ້ເອື້ອຍເລືອກໃຫ້ບໍ? ເອື້ອຍເລືອກໃຫ້ ໃຫ້ທິບເລືອກໃຫ້ ກໍວ່າຕົວະ ໃຫ້ທິບເລືອກໃຫ້. ໄດ້ ໄດ້ ສີທິບບໍ? ສີທິບກໍສີແດງຊ້ຳແລ້ວເວີຍ ຊື້ແພງ ແນ່ນະ ແລ້ວເວີຍ. ລາວຍັງແມ່ງາມຊ້ຳເນາະ ຢູ່ອາເມລິກາເນາະ. ງາມກວ່າເຮົາອີກ. ເອີ 50 ກວ່າປີແລ້ວໄດ໋ 50 50 ກໍຍັງໜຸ່ມຢູ່ເນາະ 50 ຍັງໜຸ່ມ ຍັງໜຸ່ມ ຍັງຊ່ຳ 30 ນີ້ເນາະ ລາວເນາະ. ຊ່ຳ 30 50 ປາຍແລ້ວ 54 ແລ້ວ. ອ້າຍຕຳຫຼວດ ອ້າຍຕຳຫຼວດນະ 55 56 ແລ້ວເດ້ ອ້າຍຕຳຫຼວດນະ. ເພິ່ນຍັງແຂງແຮງເນາະ. ໄດ້ລູກໄດ້ຫຼານເບິດແລ້ວມະນາວ ໄດ້ສາມຫຼານແລ້ວ. ອັນຢູ່ເຮືອນລະ ຂອບໃຈເພິ່ນນະແມ່ ໃຈເອື້ອຍນະແມ່. ຂອບໃຈເດີ ຊື້ອັນທີ່ນອນໃຫ້ນະ ໃຈໄດ້ ຢູ່ດີມີແຮງ. ໃຫ້ບ່າວສິດລາວໄປເອົາ ຖ້າຮອດ ທີ່ນອນ ແລ້ວກະມີຜ້າຫົ່ມ ແລ້ວກະຊິມີມຸ້ງ ຫຍັງອີກ ຖ້ວຍບ່ວງພວງຈານມີເບິດລະບໍ? ບໍ່ມີ. ອັນໂຕຊິກຽມໃສ່ດອງກໍຍັງບໍ່ມີຫຍັງແຫຼະເອື້ອຍ. ບໍ່ມີຫຍັງ. ອັນອ້າຍຕຳຫຼວດຫັ້ນຕື່ນເຊົ້າມາເລີຍ ເຈົ້າ ໂອ້ຍ ນ້ອງມະນາວ ນ້ອງມະນາວ ຂ້ອຍຢູ່ກັບນ້ອງມະນາວ ລາວວ່າເດ້ ຜົວເອື້ອຍນະ. ລາວກໍເປັນຄົນ ລາວເປັນຄົນລາວນີ້ບໍ່ເອື້ອຍ ລາວກະ ອ້າຍນະ? ແມ່ນ ຄົນລາວນີ້ແຫຼະ ໄທບ້ານ ພໍ່ແມ່ລາວ ແມ່ລາວໄທໄຊຍະບູລີ ພໍ່ລາວໄທ ທາງພະບາດໂພນສັນ ວຽງຈັນຫັ້ນນະ. ລາວໄດ້ເປັນຕຳຫຼວດເສີຍເນາະ ເກັ່ງອີ່ຫຼີ. ລາວອັນ ເອີ ລາວຜູ້ໃຫຍ່ ລາວໃຫຍ່ ອັນຢູ່ເມືອງເອື້ອຍຢູ່ນີ້ນະ ເມືອງອາດແລນຕາເອື້ອຍຢູ່ນີ້ນະ ຄົນລາວມີແຕ່ລາວຜູ້ດຽວນີ້ເປັນຕຳຫຼວດນະ. ເມຍຕຳຫຼວດລະນັ່ງຢູ່ນີ້ ເວົ້າດີໆເດີມະນາວເອີຍ ສັ່ງຈັບ ຈັບໄດ໋ ສັ່ງອ້າຍຕຳຫຼວດຈັບເຈົ້າໄດ໋ມະນາວເອີຍ. ເອີ ບໍ່ມີຫຍັງເທື່ອເນາະ ໝໍ້ແຫ້ງແຕ່ກະໂປະກໍບໍ່ມີບໍ? ບໍ່ມີ. ມີກະຖ້ວຍບ່ວງອັນ ຖ້ວຍເກົ່າຫັ້ນແຫຼະ. ຖ້ວຍເກົ່າ. ສັ່ງຢູ່ ສັ່ງຖ້ວຍ ສັ່ງຖ້ວຍ ຖ້ວຍແກງ ຖ້ວຍຈານ ແມ່ນຫຍັງຫັ້ນແຫຼະ ສັ່ງຈານ ສັ່ງຫຍັງໃຫ້ໝໍ້ ໝໍ້ແຫ້ງແຕ່ກະໂປະກໍຊິສັ່ງຫັ້ນແຫຼະ. ເຮົາກໍບໍ່ຈັດເຖິງຂັ້ນວ່າຈັດໃຫຍ່ໂຕດອກເອື້ອຍເອີຍ ພໍດີມັນແລ້ວຮີດແລ້ວຄອງກະພໍແຫຼະ. ອຸ້ຍ ເອົາທຳມະດານີ້ແຫຼະ ເຂົາມາກິນຊື່ໆດອກ ເຂົາຜູກແຂນ 20 ບາດ ມະນາວ. ທຳມະດາແຫຼະ. ແມ່ນ ເພາະວ່າແລ້ວຮີດແລ້ວຄອງກະ ເອົາ ເອີ ເອົາແຕ່ພີ່ແຕ່ນ້ອງເຮົາກໍໂອເຄແລ້ວ ບໍ່ຈຳເປັນໃຫຍ່ໂຕມະໂຫລານດອກ ເຮົາບໍ່ມີຄືເພິ່ນເດ້. ເຮົາບໍ່ມີບໍ? ເອີຍ ເຮົາບໍ່ມີຄືເພິ່ນ ນ້ຳຕຸກໜຶ່ງເທົ່າວ່າເທົ່າໃດແຫຼະ ຈັກບາດແຫຼະນ້ຳນັ້ນ. ນ້ຳກະ ນ້ຳແພັກ ແພັກນ້ອຍ ເຂົາເຈົ້າມາກິນນຳເຮົາຊື່ໆໄດ໋ມະນາວເອີຍ. ນ້ຳກະເປັນແພັກໂຕຕຸກນ້ອຍເດ້ເອື້ອຍ ນ້ຳກະໄດ້. ໄອ້ລູກເວົ້າຢູ່ວ່າ ອັນນ່າ ຊິຊ່ອຍຫຍັງມະນາວ ໂອ້ຍ ເຕັມທີ່ກັບມະນາວນະ ວ່າຊັ້ນ ກໍເລີຍບອກວ່າ ເອີ ຂ້ອຍຊິສັ່ງເຄື່ອງບ່ອນນອນໃຫ້ລາວ ແລ້ວກໍຊິສັ່ງຜ້າກັ້ງ ແລະ ໃນຫ້ອງເຈົ້ານະ ເຈົ້າຕ້ອງເກັບມ້ຽນເປັນລະບຽບ ບໍ່ໃຫ້ມັນຮົກ ປິດຂັງໄວ້. ເກັບຢູ່. ຄັນຈະວ່ານະ ເອີ ເຮັດທຸກມື້ນະ ເຮືອນຈະແປນໂລດຫັ້ນ. ໂດຍ ຊິເອົາມະນາວ. ໂດຍ. ເປັນຄົນເຈົ້າລະບຽບ ເປັນຄົນ ເອື້ອຍ ກະເອື້ອຍ ອັນນີ້ແທ້ໆໄດ໋. ເອື້ອຍນີ້ເດີ ທີ່ລາວຊື້ຊີ້ນໝູຊີ້ນຫຍັງມາໃຫ້ວານນີ້ນະ. ເອື້ອຍນີ້ບໍ່? ຜູ້ນີ້ແລ້ວ. ເອື້ອຍນີ້ແຫຼະ. ນີ້ແຫຼະ. ຂອບໃຈຫຼາຍເດີ. ເພິ່ນ ດີມີແຮງ. ເຫັນມື້ໃດກໍເຫັນແຕ່ກິນມະນາວ ກິນແກງໜໍ່ໄມ້ ກິນແກງໜໍ່ໄມ້ ໂອ້ຍ ມີແຮງບໍ່ເນາະ. ເພິ່ນໂອເຄ ແກງໜໍ່ໄມ້ບາງມື້ແກງ ຢາກເດ້ ຄັນໄດ້ເມືອທ້າຍເດືອນ 12 ຊິມາຫຼິ້ນນຳ. ເອີ ມາໃຫ້ໜໍ່ໄມ້ ໃຫ້ມະນາວແກງໜໍ່ໄມ້ໃຫ້ກິນ. ຂ້ອຍນີ້ແຫຼະຊິແກງໃຫ້ມະນາວກິນ. ມະນາວແກງບໍ່ແຊບດອກ. ບໍ່ແຊບເຮົາແກງ. ແກງມະນາວໃຫ້ກິນ ຊິແກງໃຫ້ກິນແຊບໆ. ກຳລັງສັ່ງອັນນັ້ນໃຫ້ ສັ່ງອັນ ລາວຊິສົ່ງມາອັນນັ້ນໃຫ້ ສັ່ງບ່ອນນອນ ແລ້ວຈັ່ງໃດລາວລົງໄປຕະຫຼາດ ຂ້ອຍຊິເລືອກສີບ່ອນນອນເຈົ້າ. ເອື້ອຍສັ່ງຢູ່ປາກຊ່ອງບໍ່ເອື້ອຍ? ແມ່ນ ມີຂາປະຈຳຢູ່ຫັ້ນ ຂ້ອຍສັ່ງເຄື່ອງ ກໍມີແຕ່ເຈົ້າດຽວນີ້ແຫຼະ ລາວບໍລິການດີໆ ລາວມັກ ລາວເວົ້າມ່ວນ. ໂອເຄ ມີແຕ່ເອື້ອຍຈັດການໂລດ ມະນາວນະບໍ່ຈັກຄວາມເລືອກດອກ ເຮົາກໍບໍ່ຈັກຄວາມເລືອກດອກ. ບໍ່ຈັກເລືອກ. ເອື້ອຍເລືອກໃຫ້ໂລດ ເອື້ອຍວ່າງາມ ເຮົາກໍວ່າງາມເນາະ. ວ່າງາມ. ມີເສື້ອມີສິ້ນ ແລ້ວກະຂອງອັນເຈົ້າບ່າວຫັ້ນກະໃຫ້ມັນເສື້ອຄືກັນເດີ ເສື້ອ ລາວຊິມັກຄໍເສີດບໍ ຄໍອັນເປັນຄໍແບບໃສ່ກະດຸງຄືພະນັກງານບໍ ລາວມັກຄໍແນວໃດ? ໃຫ້ເປັນຊຸດ. ມັກແນວໃດ? ມັກມີຄໍພັບກໍໄດ້ເນາະ ເປັນຄໍກໍໄດ້ເນາະ ຄໍເສີດກໍໄດ້ເນາະ. ຄໍແບບຄໍອັນເປັນຄໍທີເສີດຫັ້ນນະ ລາວມັກສີໃດ? ສີແດງຊ້ຳ ສີງາຊ້າງ. ມັກສີຫຍັງອ້າຍເກດ? ເອົາຕາມໃຈຂ້ອຍເນາະ. ຍັງຄາຊຸດກໍມີ. ເອົ້າ ເຮົາຊິເຂົ້າພາຂວັນເດ້ ເຮົາກໍຕ້ອງຄັ້ງໜຶ່ງໃນຊີວິດເດ້ມະນາວ. ຄິດຢູ່ ຄິດຢູ່ ພີ່ນ້ອງເພິ່ນຄິດຢູ່. ຄັ້ງໜຶ່ງໃນຊີວິດເຮົາເດ້ມະນາວ ເຮົາຕ້ອງແບບ ເຮົາຕ້ອງງາມ ມື້ໜຶ່ງເຮົາຕ້ອງເລີດຈັ່ງຊີ້ນະ ແລ້ວໄປໃຫ້ຊ່າງເຂົາເຈົ້າແຕ່ງໜ້າໃຫ້ເດີ. ໂດຍ. ແຕ່ວ່າເຮົາຊິມີເອງ ສິ້ນເສື້ອເຮົາ ເຮົາຊິມີເອງ ມີແຕ່ໃຫ້ເຂົາເຈົ້າແຕ່ງໜ້າໃຫ້ຊື່. ແຕ່ງໜ້າເກົ້າຜົມຂຶ້ນ ເກົ້າຜົມຂຶ້ນໄປຊີ້ ໃຫ້ເຂົາເຈົ້າເຮັດໃຫ້ງາມໆ ເຂົາເຈົ້າເອົາສາຍຄາມ. ເບິ່ງແດ່ ເອື້ອຍລາວ ເອື້ອຍລາວຊິ ບອກວ່າຊິໄປຖາມເດີ ບອກວ່າຊິໄປຖາມວ່າ ອັນ ຂ້ອຍຢາກໃຫ້ນ້ອງມະນາວແຕ່ງໜ້າ ທາລິບໃຫ້ຫັ້ນນະ ເຂົາເຈົ້າເອົາເທົ່າໃດ? ຄັ້ງໜຶ່ງໃນຊີວິດເຮົາຕ້ອງງາມ ບໍ່ແມ່ນເຮົາຊິມີເລື້ອຍໆ. ເອື້ອຍນະ ເຈົ້າຮູ້ບໍ່ຊິດ ເອື້ອຍນະແຕ່ງມາໃຫ້ຫຼາຍຄູ່ລະ. ໂດຍ. ໂອ້ຍເນາະ ແຕ່ແມ່ນນັ້ນ ເພິ່ນມັກເຫັນຄົນອັນນັ້ນ ມີລູກມີຜົວໜ້ານີ້ ມີຄູ່ເນາະເອື້ອຍ. ເຮົາເຫັນຄົນມີຄູ່ ເຫັນຜູ້ໃດມີຄູ່ແບບ ເຂົາເຈົ້າບໍ່ມີແບບຊີ້ລະ ຕົວເອງກໍ ກໍບໍ່ມີໜ້ອຍບໍ່ມີຫຼາຍ ແຕ່ວ່າກໍພໍຊ່ອຍໄດ້ຫັ້ນນະ. ແມ່ນຄວາມເອື້ອຍ. ຊ່ອຍ ຂ້ອຍຊິຊ່ອຍອັນເຄື່ອງນຸ່ງຂອງຖືເຈົ້າ ແລ້ວກະຂອງກິນຂອງຢາກເລັກໆນ້ອຍໆ ບ່ອນຢູ່ບ່ອນນອນ ເຮືອນຄົວເຈົ້ານະເຮັດໃໝ່ ເຮືອນຄົວເຈົ້ານະ ດຽວຂ້ອຍຊິສັ່ງໂຕະນະມາໃຫ້. ຂ້ອຍຊິສັ່ງໂຕະອັນ ເຮົາໃສ່ຖ້ວຍໃສ່ບ່ວງຫັ້ນນະ. ເຮືອນລາວກໍງາມຊ່ຳເນາະ ເຮືອນກະມະນາວ ເຮືອນງາມຊ່ຳຕິ. ບໍ່ມີຮອດຂີ້ຝຸ່ນນະເບິ່ງນີ້ ກ້ຽງແຮງ. ບໍ່ມີຂີ້ຝຸ່ນໃດ ບໍ່ມີຂີ້ຝຸ່ນ. ຢູ່ເມືອງຫຍັງເກາະເອື້ອຍ? ເມືອງອາແລນຕາ. ອາແລນຕາ. ເມືອງດຽວກັນ ເມືອງດຽວກັນກັບ ແລ້ວຂ້ອຍຊິບອກເຈົ້າດອກຊິດ. ອໍ ໂດຍ ໂດຍ ບອກຫຼັງໄມກໍໄດ້. ກໍລະນີເຈົ້າຫັ້ນນະ ກັບຄູ່ກໍລະນີເຈົ້າຫັ້ນນະ. ບອກຫຼັງໄມກໍໄດ້. ຮູ້ດີ ຮູ້ດີ ເຮືອນໃກ້ກັນ ເຮືອນໃກ້ກັນ ບໍ່ຕ້ອງຫ່ວງ. ເອີຍ. ຄູ່ກໍລະນີຫັ້ນນະ ເຂົ້າໃຈຕິ ຄູ່ກໍລະນີນະ. ເນາະ ແລະ ມີຄົນຮັກກໍມີຄົນຊັງ ຈັກຄວາມຊິວ່າເອີຍ. ໂອ້ ໂຕທີ່ວ່າຄູ່ກໍລະນີເຈົ້າຢູ່ບ້ານນະຫັ້ນນະ. ອໍ ຮູ້ດີ ພວກຂ້ອຍເບິ່ງ ພວກຂ້ອຍກໍຍັງຫົວຢູ່ ໂອ້ຍ ກໍໄປເອົາ ກໍເອົາກັບຜີບ້າອີ່ອັນນັ້ນເນາະ ພາກັນເວົ້າຢູ່. ອໍ ເຂົ້າໃຈຕິ ຄູ່ກໍລະນີ. ອໍ ເຂົ້າໃຈແລ້ວ ຫັ້ນນະ. ເຂົ້າໃຈແລ້ວເອື້ອຍ ຄິດອອກແລ້ວ. ແຕ່ນ້ອງມະນາວນີ້ ອ້າຍຕຳຫຼວດເຊຍຢ່າງຕາຍເດີມະນາວ. ໃຜເຊຍ? ຢ່າເຮັດໃຫ້ເພິ່ນຜິດຫວັງເດີ. ລາວຊິໄປການນີ້ ຕື່ນເຊົ້າມາລາວຕ້ອງບອກເອື້ອຍ ເປີດທີວີລະແມ່ ເປີດລະແມ່ໂທລະສັບ ຈະຫັນນ້ອງມະນາວມາແລ້ວໄດ໋ນີ້ ບາດນີ້. ບອກລາວນະແມ່ວ່າຊິບໍ່ເຮັດໃຫ້ຜິດຫວັງເດີ. ຊິບໍ່ເຮັດໃຫ້ຜິດຫວັງເດີ. ສູ້ໆ ນີ້ ຄົນໃຈອັນ ຄົນໂຕນ້ອຍໆ ໃຈຍັກຢູ່ນີ້ ບໍ່ຕ້ອງຫ່ວງ. ຂອບໃຈ ຂອບໃຈເພິ່ນ. ຂອບໃຈຫຼາຍ. ໄດ້ເຂົ້າຫຼາຍບໍ່ປີນີ້ຫັ້ນ? ຍັງບໍ່ໄດ້ປັ່ນຊ້ຳ. ກ່ຽວຍັງບໍ່ແລ້ວ. ກ່ຽວຍັງບໍ່ແລ້ວ. ມີອັນ ເອື້ອຍມີແມ່ ມີແມ່ ມີພີ່ມີນ້ອງຢູ່ເມືອງລາວ ແຕ່ວ່າມາຢູ່ອາເມລິກາເກືອບ 30 ປີແລ້ວ. ປ້າ ໄປແຕ່ນ້ອຍອີ່ຫຼີເນາະ. ມາແຕ່ອາຍຸ 16 ປີ. ໂອ້. ອ້າຍລາວມາແຕ່ອາຍຸ ອ້າຍລາວມາອາຍຸ 9 ປີລາວມານະ. ພາສາອັງກິດນີ້ໄດ້ເບິດແລ້ວເນາະເອື້ອຍ. ລາວໄດ້ແຕ່ພາສາອັງກິດ ພາສາລາວເຂົາຕ້ອງແປໃຫ້ລາວໄດ໋. ເຂົາຕ້ອງແປພາສາລາວໃຫ້ລາວໄດ້ ລາວບໍ່ເປັນພາສາລາວ. ໂອ້ ເອົາ ໂດຍ ພາສາລາວລາວບໍ່ເຂົ້າໃຈ ເຮົາຕ້ອງໄດ້ແປໃຫ້ລາວ. ໂດຍ. ສັ່ງຜ້າກັ້ງໃຫ້ນຳເດີມະນາວ ສັ່ງຜ້າກັ້ງແດ່ ມຸ້ງແດ່ ໝອນແດ່ ໂດຍ ຜ້າຫົ່ມແດ່. ໂອເຄເອື້ອຍ ດຽວ ໃຫ້ເຈົ້າສາວກ່ອນ. ດຽວຈັກໜ້ອຍນ້ອງເມືອເຮືອນແລ້ວ ນ້ອງຊິໂທຫາອີກເທື່ອໜຶ່ງ ດຽວ ປິດຄລິບ ດຽວບອກເພິ່ນກ່ອນ. ສະບາຍດີ ສະບາຍດີ ບາຍມະນາວ ບາຍ ສະບາຍດີ ບາຍເດີເຂີຍ. ໂອ້ ເຂີຍກໍບໍ່ ເຂີຍກໍບໍ່ມາສະບາຍດີປ້າເນາະ ສະບາຍດີປ້າ. ສະບາຍດີ ເອົາ ບາຍບາຍ ບາຍບາຍ. ຊິມາເປັນເຂີຍຢູ່ບໍ່ຫັ້ນ? ເພິ່ນນັ້ນ ເພິ່ນເຂີນນະ ເພິ່ນໄປກິນກາເຟກິນນີ້ນັ້ນ. ບໍ່ມາສະບາຍດີປ້າເລີຍ. ເມືອແລ້ວຈັ່ງວ່າກັນ. ໂດຍເອື້ອຍ ໂດຍ. ເອົາ ບາດຊິບອກເພິ່ນຢູ່ ພີ່ນ້ອງ ເພິ່ນກຳລັງຫິວກາເຟກິນນີ້ເນາະ. ເອົາ ປະມານນີ້ເດີ. ຊິໄປນາແລ້ວບໍ່ມື້ນີ້? ໄປອີກ ບາງທີອາດຊິໄປນຳຫຼັງເນາະ. ເອົາ ສະບາຍດີ ສະບາຍດີ ສະບາຍດີ. ໂອເຄ ພີ່ນ້ອງເອີຍເນາະ ກໍຕາມທີ່ໄດ້ຟັງນຳກັນເນາະ. ກະນີ້ມັນກໍຂຶ້ນຢູ່ກັບຊຸມນ້ອງມະນາວເນາະ ແລ້ວກະຄອບຄົວເພິ່ນ ວ່າເພິ່ນຊິປະຕິບັດໄປຕາມທີ່ຜູ້ຫຼັກຜູ້ໃຫຍ່ ຫຼືວ່າຕຸສິດແນະນຳບໍ່ ພີ່ນ້ອງ. ຊິຮັກສາຄຸນງາມຄວາມດີໄວ້ໄປຕະຫຼອດເນາະ ກໍຍິ່ງດີ ຄືຕຸສິດເວົ້າແຫຼະ. ຄຳວ່າລົດໄຖນະ ຕຸສິດບອກໄດ້ເລີຍວ່າບໍ່ໄກເກີນເອື້ອມດອກເນາະ. ແຕ່ສິ່ງທີ່ສຳຄັນກະເພິ່ນຊິເບິ່ງໄປເລື້ອຍໆວ່າຊິພາກັນໄປແນວໃດຫັ້ນນາ ພີ່ນ້ອງເອີຍ. ຕຸສິດກໍຂອບບຸນຂອບຄຸນເດີ ທຸກຄົນທຸກທ່ານເດີ ທີ່ຄອຍຕິດຕາມຮັບຊົມເປັນກຳລັງໃຈ. ກໍມີເອື້ອຍແດ່ ອ້າຍແດ່ ອ້າຍຕຳຫຼວດ ແລ້ວກໍເອື້ອຍຢູ່ທາງອາເມລິກາເນາະ. ຂອບບຸນຂອບຄຸນຫຼາຍໆ ເອື້ອຍນ້ຳທິບ ແລ້ວກໍມີອັນເອື້ອຍຢູ່ທາງອອສເຕຣເລຍແດ່. ໂອ້ຍ ແລ້ວກໍຫຼາຍທ່ານເດ້ ພີ່ນ້ອງເອີຍເນາະ. ແລ້ວກໍຢູ່ ໂດຍສະເພາະກໍຢູ່ຝັ່ງໄທແດ່ເນາະ. ຕຸສິດກໍຊິເຮັດເທົ່າທີ່ສຸດຄວາມສາມາດ ເທົ່າທີ່ຈະເຮັດໄດ້ເດີ ພີ່ນ້ອງເດີ. ສຸດທ້າຍນີ້ ຕຸສິດກໍຊິໄດ້ຂໍກ່າວຄຳວ່າສະບາຍດີ ພີ່ນ້ອງ.